ມັງເດ້ຂ້ອຍວ່າ. ບໍ່ ອັນເພິ່ນໃຫ້ຊີມນີ້ ຂ້ອຍວ່າຊິເປັນມັດອີກກົກໜຶ່ງນະນີ້ເນາະ. ບໍ່ ຂ້ອຍສົນໃຈໝາກໝີ່ນີ້ເດນີ້. ຮະ? ຮຽນບ້ານເຮົາເດ້. ອໍ ເພິ່ນກໍມີມຸກຂອງເພິ່ນນະພີ່ນ້ອງເອີຍ. ໂດຍ ງົງເນາະ. ເອົາ ຊີມເບິ່ງ ຊີມເບິ່ງ. ຊື້ໄປເທົ່າໃດນະ ບໍ່ຕູນ ມີໝ່ອງໃສ່ຢູ່ບໍ່? ຈັ່ງວ່ານີ້ແຫຼະ ຊື້ເອົາ ມັນບໍ່ຕາຍ ເຊື່ອຂ້ອຍນີ້. ເອົາເນາະ ປ່ອຍອຽນຄືນ ຄືນສູ່ທຳມະຊາດ. ທັກທາຍກາບສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າພີ່ນ້ອງເອີຍ. ພໍດີກ່ອນຊິຮອດຕະຫຼາດບ້ານດົງພີ່ນ້ອງເອີຍ ກະເລີຍແວະຊື້ໝາກໄມ້ຂອງປ່າກ່ອນພີ່ນ້ອງເອີຍ ໝາກແງວ ໝາກໄຟເນາະ. ທາງບໍ່ຕູນເພິ່ນແວະຊື້ໝາກແງວພີ່ນ້ອງເອີຍ. ໂອ້ ໂອ້ ພີ່ນ້ອງເອີຍ ມີແຕ່ໝາກໄມ້ຂອງປ່າ. ເຈົ້າບັດຂາຍໄຂ່ເນາະເຈົ້າເນາະ ຄົນອື່ນມີແຕ່ໝາກໄມ້. ໂອ້ຍ ໂອ້ຍ ຂາຍໄຂ່ ຂາຍໝາກກ້ວຍ. ຂາຍໝາກກ້ວຍ ມີທັງກ້ວຍ ກໍຂາຍ ມີທັງໄຂ່ ມີທັງກ້ວຍ ມີທັງ ໂດຍ ໝາກນາວກໍມີບາດນີ້ ແຮງສົ້ມກວ່າໝາກແງວ. ບໍ່ ຄັນມີໝາກນາວຈັ່ງຊັ້ນນີ້ ມັນຕ້ອງມີໝາກຫຸ່ງເດ້. ໝົດແລ້ວ. ຕ້ອງໃຫ້ຄົບເດ້ເນາະ ບໍ່ຊັ້ນລະບໍ່ໄດ້ເດ້. ມາຢູ່ໃນດົງໝາກໄຜ່ບາດນີ້ພີ່ນ້ອງ. ບ້ານດົງໄຜ່ບໍ່ນີ້ນະ? ຮະ? ບໍ່ ຂ້ອຍເຫັນໄຜ່ຫຼາຍນະ. ອັນນີ້ກໍຈັກຊິແມ່ນບ້ານຫຍັງອັນນີ້ບໍ່? ບ້ານດົງມາລາ. ບ້ານດົງມາລາ. ດີບໍ່ອອກຫຼອກ ຄັກດົງມາລາເນາະ. ໂດຍ. ຊັ້ນລະບໍ່ແຮງນັ້ນນະ. ເອີ ມີເດີ. ຮະ? 5,000. ແມ່ນບໍ່ຕູ້? ຫອມກຸ້ມນະຕິ. ດົງມາລາ. ເອີຍ ຕາຍຄັກບາດນີ້. ໂດຍ ໂດຍ. ເອົາ ພີ່ນ້ອງເອີຍ ສະບາຍດີເດີ. ມາແຕ່ທາງໃດນີ້ບາດນີ້? ສະບາຍດີເດີ ສະບາຍດີ. ແມ່ນບໍ່? ໂດຍ. ປ້າ ຂອບໃຈຫຼາຍໆເດີ. ຮະ? ມີຊ່ອງ ມີຊ່ອງບໍ່? ເອົ້າ ເອົາແລ້ວບາດນີ້. ຊື່ຊ່ອງວ່າຈັ່ງໃດ? ຊື່ຊ່ອງວ່າແຊມ ພາສາອັງກິດ ແຊມແຊມ. ແຊມແຊມ. ໂດຍ ໂດຍ ໂດຍ. ຄລິບໃໝ່. ແມ່ນບໍ່? ຢູທູບບໍ່? ອັນເຟສບຸກ. ເຟສບຸກບໍ່? ແມ່ນ ກຳລັງເລີ່ມ. ໂດຍ ໂດຍ ໂດຍ. ເອົາ ເວົ້າຈັ່ງຊັ້ນລະກໍຢ່າລືມ ລະກະອັນພິມເອງໂລດເດີ. ພິມເອງໂລດ. ເອົາ ຄຳວ່າຈັ່ງຊັ້ນກໍໄດ້ ບໍ່ແມ່ນຫຍັງດອກ ເບິ່ງບໍ່ຕູນຢ່າລືມນະພີ່ນ້ອງ. ກຳລັງອັນເຫັນຕົວຈິງ. ແມ່ນບໍ່? ຕິດຕາມຢູ່ບໍ່ເຕຍ? ຕິດຕາມ. ເອົານີ້ເດີ ພິມໂລດ ເອົາ ໃຫ້ພິມໂລດ. ມາລະລາວເດ້ນີ້ ມາກົດດັນລາວລະ. ເນາະ. ເອົາ ພີ່ນ້ອງເອີຍ ກໍຄືເພິ່ນຕິດຕາມຢູ່ວ່າຊັ້ນເນາະ. ຕິດຕາມທາງໃດ? ທາງເຟສບຸກ. ທາງເຟສບຸກ. ຕິດຕາມທາງເຟສບຸກ. ເຟສບຸກກໍແມ່ນ. ສະແດງວ່າບໍ່ໄດ້ຕິດຕາມທາງຢູທູບ. ຕິດຕາມເຟສບຸກ. ຢູທູບນີ້ຍັງບໍ່ໄດ້ເຂົ້າເນາະ. ຄັນຢູທູບເຂົ້ານີ້ພໍແຮງແລ້ວບາດນີ້. ຄັນເຂົ້າທາງຢູທູບນີ້ຄັກຢູ່ເນາະ. ໂດຍ. ແຕ່ຄືບໍ່ຕິດຕາມເຟສລະບໍ່ ຢູ່ໂທລະສັບນະ. ເອົາ ດຽວໃຫ້ເພິ່ນ ໂດຍ ພິມເອງພີ່ນ້ອງເອີຍ ເພາະວ່າທາງບໍ່ຕູນກໍບໍ່ເກັ່ງຫັ້ນນະ ພາສາຢູ່ອັງກິດນີ້ກໍໄດ້ ຮຽນຈົບ ປ.5 ໜຶ່ງກໍແມ່ນນີ້. ບໍ່ຜ່ານເນາະ. ແມ່ນ. ເອົາ ພໍດີອຸດໜູນຊ່ອຍທັງສາວເພິ່ນ ຜ່ານມາທາງພີ້ລະພີ່ນ້ອງບ້ານ. ຫວານບໍ່ບໍ່ຕູນ? ຈັກແລ້ວ ຊີມເບິ່ງ. ເອົາມາ ລອງເບິ່ງເອົາ. ຫວານບໍ່? ຫວານອົມປ່ຽວ ຫວານອົມສົ້ມ. ເຈົ້າຟັງຄັກໆເດີ ພໍ່ລາວເວົ້ານະ. ວ່າແນວໃດ? ກິນແລ້ວເຈົ້າຈົນຊິຝັນເຫັນມື້ແລງແລ້ວອະ. ບໍ່ແມ່ນຫຍັງ ຄິດຮອດຄວາມສົ້ມໝາກໄຟລາວນີ້ນະ. ແມ່ນຄວາມລາວເວົ້າ. ຍັງຖ້າທາງນັ້ນ. ໂດຍ. ແມ່ນບໍ່? ແມ່ນເຈົ້າ. ໂອເຄ ຕິດຕາມແລ້ວເນາະ. ໂອເຄ ຂອບໃຈຫຼາຍໆ. ຫາກະເຮັດບໍ່? ແມ່ນ. ຕາມໄປເດີ. ບໍ່ ໂດຍ ໂດຍ ໂດຍ. ໂດຍ. ຄືບໍ່ເຮັດຢູທູບເອົາລະ? ຮະ? ຄືບໍ່ເຮັດຢູທູບເອົາ? ໂອ້ຍ ຍັງມືໃໝ່. ຍັງມືໃໝ່ຢູ່ ໂອເຄ ກໍເລີຍມາຝາກຊອງ ບໍ່ ໄດ້ ໄດ້ ເອົາ ພີ່ນ້ອງເອີຍ ໝາກນີ້ ໝາກນີ້ ໃສ ໃຜຂາຍຫຍັງແດ່ອັນນີ້ນັ້ນ ມາ ເຈົ້າເຄີຍກິນບໍ່ວ່າ ອໍຕູນນີ້ ຮະ ເຈົ້າເຄີຍກິນບໍ່ນີ້ ໝາກຫຍັງເກາະ ໝາກຢາງ ເຈົ້າເຄີຍກິນບໍ່ ໂອ້ຍ ມັນຊິບໍ່ຕິດຄໍ ມັນຊິບໍ່ຕິດຄໍບໍ່ສາວ ບໍ່ ໂຕນີ້ກິນງ່າຍ ແບບຊີ້ບໍ່ ບາດນີ້ລອງດູ ກິນໂຕນີ້ບໍ່ ເອົາລອງເບິ່ງ ລອງເບິ່ງ ເປັນເມັດໆຄືກັນ ກືນກິນບໍ່ໄງ ກືນກໍໄດ້ຄືກັນ ເປັນແນວໃດ ແຊບບໍ່ ມັນເປັນເຄືອສົ້ມເຄືອຫວານແຫຼະ ແມ່ນບໍ່ ເຄືອຫວານ ຈຸກເທົ່າໃດນີ້ 10,000 10,000 ໄດ້ ເຈົ້າຊື້ຫຼາຍຊິມີໝ່ອງໃສ່ຢູ່ບໍ່ບາດນີ້ ເພ ມັນຄືມີແຕ່ໝາກດິບຊະ ຮະ ສາມອັນ 20 ກໍໄດ້ ສາມອັນ 20 ເອົາສາມອັນຊະ ເອົາ ແມ່ນບໍ່ ໂດຍ ບອກພຸ້ນນະ ເຮົາຫາຊີມເບິ່ງນັ້ນ ໂຕໃດແຊບແລ້ວກໍຈັ່ງຊື້ ໂຕໃດແຊບຈັ່ງຊື້ເນາະ ເອົາຊີມເບິ່ງ ບໍ່ໄດ້ນະ ເອົາ ຮະ ໂອ້ ໝາກມ່ວງປີນີ້ຫຼາຍອີ່ຫຼີ ໝາກມ່ວງປີນີ້ ຢູ່ທາງໃດກໍມີແຕ່ໝາກມ່ວງ ພີ່ນ້ອງ ເອົາລອງເບິ່ງແມ່ນີ້ ລອງໃຫ້ຊີມນະ ຊີມໃຫ້ເບິດນີ້ ໂຕໃດແຊບແລ້ວຈັ່ງຊື້ ຄັນວ່າບໍ່ຊື້ເລີຍກໍບໍ່ຮ້າຍກັນແຕ່ວ່າເນາະ ມັນເຫຼືອອັນດຽວ ມັນເຫຼືອອັນດຽວກໍແຊບ ບໍ່ ໂອ້ ຊິແມ່ນແຫຼະ ແຕ່ກໍເວົ້ານັ້ນນະເນາະ ເຫຼືອເທົ່າໂຕນີ້ ທີ່ເຫຼືອສົ້ມເບິດ ມັງເດ້ຂ້ອຍວ່າ ບໍ່ ອັນເພິ່ນໃຫ້ຊີມນີ້ ຂ້ອຍວ່າຊິເປັນມັດອີກກົກໜຶ່ງນະນີ້ເນາະ ບໍ່ ຂ້ອຍສົນໃຈໝາກໝີ່ນີ້ເດນີ້ ຮະ ລຽນບ້ານເຮົາເດ້ ໂອ້ ເພິ່ນກໍມີມຸກຂອງເພິ່ນນະພີ່ນ້ອງ ໂດຍ ງົງເນາະ ເອົາຊີມເບິ່ງ ຊີມເບິ່ງ ຈະຊື້ໄປເທົ່າໃດນະ ປະຕູນມີໝ່ອງໃສ່ຢູ່ບໍ່? ຈັ່ງວ່ານີ້ແຫຼະ ຊື້ເອົາໝ່ອງລະມັດໝ່ອງລະໄລນີ້ແຫຼະ ຊ່ອຍກັນ ຊ່ອຍເພິ່ນໝ່ອງລະມັດ ບໍ່ແມ່ນຫຍັງ ມັນຢ້ານບໍ່ມີໝ່ອງໃສ່ຫັ້ນນະ ສາມມັດ 20 ໃຫ້ເຈົ້າສາມມັດ 20 ສີ່ມັດ 20 ກໍໄດ້ ໂອ້ ໂອ້ ນ້ອງໂກ້ມາແລ້ວ ກຳໄລລົດໃຫຍ່ໃສ່ຄືເພິ່ນນີ້ໄຄຢູ່ ຂ້ອຍວ່າ ໄດ້ລົດໃຫຍ່ໃສ່ຄັກຢູ່ພີ່ນ້ອງ ເອົາກອງໄວ້ນີ້ກ່ອນ ເອົາຕົວຫວານໃສ່ນຳໄດ ເອົາແຕ່ຕົວສົ້ມບໍ່ເນາະ ໝາກມ່ວງນີ້ກໍເນາະ ອັນໝາກໝີ່ນີ້ຂາຍຈັ່ງໃດ ໝາກໝີ່ນີ້ ຫາຜູ້ນີ້ນີ້ເດີນີ້ ບໍ່ ອັນເປັນໜ່ວຍນີ້ແໝ ເປັນໜ່ວຍນະ 130,000 ບໍ່ຕົ້ນ ອັນນີ້ບໍ່ ແສນ ສຸກແລ້ວບໍ່ນີ້ນະ ປາດໂທ້ ຍັງ ອັນນີ້ຕົວນີ້ສຸກແລ້ວ ນີ້ ນີ້ຕົວນີ້ ສຸກແລ້ວນີ້ ເຈົ້າຊິເອົາເມືອໃດບໍ່ໄດ້ ນັ້ນແຫຼະ ຂ້ອຍງຶດຢູ່ດຽວນີ້ ໂຕ ມັນຫຍັງເດ້ນີ້ ເປັນຕາມ່ວນແທ້ ເປັນຕາມ່ວນແຕ່ຊື່ນເນາະ ເພາະວ່າແລ້ວບໍ່ຕູນໄປ ບໍ່ ໄປບໍ່ສຸດກະຢ່າ ດຽວຊິເຕັມກະຕ່າ ມີແຕ່ວ່າຈ່າຍເງິນເພິ່ນແລ້ວກະ ເຮົາຍັງຊິໄປຕະຫຼາດບ້ານດົງຢູ່ ພີ່ນ້ອງເອີຍ ຍັງຊິໄປຕະຫຼາດບ້ານດົງຢູ່ເນາະ ໄປຊື້ ເອົາ ດຽວມາຈັ່ງຄ່ອຍ ດຽວມາ ຂາກັບຂຶ້ນແລ້ວຈັ່ງຄ່ອຍ ເທົ່າໃດນີ້ ແວະອຸດໜູນເພິ່ນອີກ 20,000 ໄດ້ຢູ່ດອກ ໄດ້ຢູ່ ໂອ້ ບໍ່ມີໃບ 20 ຢູ່ນີ້ ເອົາໃບ 20 ກໍໄດ້ ເອົາ ໄດ້ເຮີ້ຍ ໝາກອັນນີ້ເນາະ ອັນນີ້ ໂດຍ ໂດຍ ໝາກຢາງຊັ້ນບໍ່ເຈົ້າເວົ້າ ນະ ມັດເລີຍ ໂອ້ ຂອບໃຈ ຂອບໃຈ ມັນກໍຫວານ ຮະ ເຈົ້າຊິຊີມບໍ່ປະຕູນ ມາ ເພາະມັນ ເຈົ້າຊີມມັນເປັນແນວໃດມື້ກີ້ນີ້ ອອກສົ້ມໆ ຕົວນີ້ ສົ້ມໆ ສົ້ມ ປ່ຽວຫວານນະ ສົ້ມໆ ຫວານ ໆ ໂດຍ ມາ ໄປ ບາດນີ້ ເອົາ ເອົາລອງເບິ່ງນະ ບໍ່ຊິຊື້ໝາກທຸລຽນໃຫຍ່ ບໍ່ ຂ້ອຍຢາກໄດ້ ມັນຊິເອົາເມືອບໍ່ໄດ້ຫັ້ນຕິເອື້ອຍ ຊິເອົາໂຕເປັນແພັກຊ່ອຍເດີ ໄກເດ້ ຊິເອົາໂຕເປັນແພັກຊ່ອຍ ເຊໂນພຸ້ນ ໝາກຢາງ ອັນວ່າອັນນີ້ກໍໃນມັນກິນໂລດບໍ່? ກືນເລີຍເພິ່ນນະ ລະວັງນະ ໄປຫາກ່ອນຊິໄປນັ້ນ ຫ້ອງນ້ຳນີ້ບໍ່ມີໝ່ອງດຶງເດ້ ປະຕູນ ຕະກີ້ຍັງວ່າມີກົກໄມ້ຢູ່ເດ້ເນາະ ເດີ ຝາກໜ່ອຍເດີ ໂອ້ ໜັກເລີຍເດ້ບາດ ເນາະ ເປັນແຕະ ຄັນວ່າເພິ່ນບໍ່ປິດໄວ້ ຍັງວ່າຝາກໄວ້ກ່ອນເນາະ. 3,200 ກໍໄດ້. ໂຍ ບໍ່ເພິ່ນຝາກກໍຈັກເພິ່ນຊິເກັບຮ້ານຈັກໂມງ. ແລ້ວຍັງວ່າ ເກັບ ເກັບ ຝາກກ່ອນບໍ່? ເຈົ້າຊິໄປຈັກໂມງ? ຍັງຊິໄປຕະຫຼາດບ້ານດົງຢູ່. ບ້ານດົງ. ເອີຍ ຕະຫຼາດດົງ ເອີ ຕະຫຼາດດົງ ຕະຫຼາດດົງ. ເດີ ເຮົາໄວ້ໃນນີ້ກໍໄດ້. ຮະ? ຊີມມາເດີ ຢາກຊີມ ຊີມມາເດີ ໝາກມ່ວງ. ໂດຍ ເຈົ້າ ໂດຍ. ໝາກມ່ວງກະຊໍ. ໝາກມ່ວງກະຊໍ. ຈັ່ງວ່າ ບໍ່ເປັນຫຍັງ ບໍ່ເປັນຫຍັງ ກະດຽວມີຕະກ້າລົດບໍ່ໃສ່ເພິ່ນແຫຼະ ໄດ້ຢູ່ດອກ. ຢ່າລະ. ເອົາ ດຽວຊິຊ່ອຍເອົາ ອັນກະແຕະໜຶ່ງເທົ່າໃດນີ້? 10 ພັນ. 3,200 ເອີ ເອົາ 3,200 ກໍໄດ້ ເອົາ ອັນໃດກໍ ຂອງເຈົ້າບໍ່? ໂອ້ ບາດນີ້ ຄັກບາດນີ້ ແກ່ນຕາຍກໍຄັກບາດນີ້. ລົງໝາກໄຜ່ ລົງໝາກແງວ ພີ່ນ້ອງເອີຍ ມາພໍ້ແລ້ວ. ເຫື່ອຢາງອອກບາດນີ້. ເບິ່ງຊີມເບິ່ງກ່ອນເດີ. ເຂົາຕາຍມາແລ້ວພຸ້ນ. ເອີ ຍັງນະ ໂອ້ຍ ກວ່າຈົນຕື່ນເນາະ. ໃສ່ ຂ້ອຍຈ່າຍເງິນທາງນີ້ກ່ອນ. ໂອ້ຍ ຈ່າຍເງິນທາງນີ້. ຄັກແນ່ອີ່ຫຼີນີ້ ຫວານຈົນ ໂອ້ ເບິ່ງແດ່ນີ້ ໄປ ເອົາໄປບໍ່ໄດ້ແລ້ວ. ຫວານຈົນຫຼັບຕາເນາະ. ໂອ້ຍ ເບິ່ງຊີມອີກຄັ້ງກ່ອນ. ຂ້ອຍບໍ່ມີຜົວຍັງວ່າອີກ ລາວແມ່ຮ້າງຂ້ອຍ ນັ່ງຜູ້ສາວນັ່ງຟັງແຕ່ດົນແລ້ວ ຂ້ອຍຍັງບໍ່ໄດ້. ເອີ ເດີ ຜູ້ບ່າວຜູ້ສາວເພິ່ນລົມກັນເນາະ. ຮະ? ຜູ້ບ່າວຜູ້ສາວລົມກັນຢູ່ ຜູ້ສາວສອງ ຜູ້ບ່າວໜຶ່ງບາດນີ້. ເອີ ເອົາ ເອົາ ດຽວຊິໃຊ້ອັນໂຕນີ້. ໄດ້ໆ ຮ້ານຄິດຮອດເບິດເລີຍ. ໂດຍ. ຕົ້ນນີ້ຫວານຢູ່ບໍ່? ໝາກຫວານເຈົ້າຢ່າໄປເຊື່ອງປ້າຂ້ອຍໄດ້. ໂດຍ. ຕາຄືກັນ. ເອີ ໄດ້ບໍ່ຕົ້ນ? ຊິເໝົາບໍ່ນີ້? ຊິເໝົາບໍ່? ກະຊິພໍແລ້ວບາດນີ້. ໄປຈ້ະ. ໂອ້ຍເນາະ. ມັນມືດ ຢ້ານຕະຫຼາດເພິ່ນປິດປະ. ເພາະຂ້ອຍຢາກໄດ້ຈັກ ມັນຫຼາຍແລ້ວນະ ຢ້ານບໍ່ມີໝ່ອງໃສ່ເດ້. ຂ້ອຍຢາກ ດຽວຂາກັບມາ ຄັນເພິ່ນຍັງບໍ່ປິດຈັ່ງເພີ່ມກໍໄດ້ ເປັນຫຍັງ. ຜູ້ໃດນະ ຢູ່ພຸ້ນກໍຍັງໄດ້ຂອງເຈົ້າຖົງໜຶ່ງ ເຕັມຕາແລ້ວ. ໂອ້ຍ ພີ່ນ້ອງເອີຍ ເອົາ ຖ້າຂ້ອຍພໍ້ໄປແຖວທາງ ຂ້ອຍກໍຊິແຈກໄປແຖວນັ້ນແຫຼະ. ຂ້ອຍຊື້ 20 ພັນ ເບິ່ງແດ່ ຊ່ອຍກັນກິນ. ຮະ? ມີແຕ່ສາມກັບສາມ ພຸ້ນກໍສາມ ໄປທາງໃດກໍສາມມັດ 20 ເບິດ. ມັນຊິບໍ່ມີໝ່ອງໃສ່ພຸ້ນແລ້ວ. ຂ້ອຍຄືຊື້ຢູ່ນີ້ກໍສາມມັດ 20. ເອີ ນັ້ນເຈົ້າໜຶ່ງ ບໍ່ແມ່ນ ເຈົ້າໜຶ່ງ ຕາຍໂລດຂ້ອຍ. ເອີ ເອົາໃສ່ຂ້ອຍ ເອົາ ພໍໄດ້ບາດນີ້ເດີ. ເອີ ໂອ້ຍ ແວ່ນໜຶ່ງດອກ ມີໝ່ອງ ອັນນັ້ນ ໂອ້ຍ ຂອບໃຈ ຂອບໃຈ. ຕາຍໂລດຄັກພີ່ນ້ອງເອີຍ. ເອີ ເອົາ ໂອ້ ໄດ້ເອົາ. ຂ້ອຍເຫັນ ເອີ ຂ້ອຍເຫັນຂອງແຊບແລ້ວ ບ່າວຕູນ. ໝາກຕານ. ໝາກຕານ. ຕານ. ນັ້ນ ມີພ້ອມບາດນີ້. ຕັກເຮັດແນວໃດບາດນີ້? ຂອງມັກຂ້ອຍຢູ່ຝັ່ງນະ. ໄປຊັ້ນ ໄປເບິ່ງພຸ້ນໄປ. ໄປພີ່ນ້ອງເອີຍ ດຽວໄປພົບເຈີກັນຢູ່ທາງຕະຫຼາດດົງພຸ້ນແຫຼະ ພີ່ນ້ອງເອີຍ ບາດນີ້ເນາະ. ຂອບໃຈເຈົ້າ ຂອບໃຈ. ໄປ ມັນຊິຄ່ຳຊິມືດແລ້ວ ຢ້ານ ຍັງບໍ່ໄດ້ໄປຢູ່. ໄອ້ອຽນ ຢູ່ບ້ານນັ້ນກໍມີໄດ້ ມື້ອື່ນນີ້ກໍ 30 ໄປຊື້ເຕົ່າກັບອຽນເນາະ. ຢູ່ບ້ານພວກໃຫຍ່ນັ້ນລະ ບ້ານເຮົານະ. ຢ້ານບໍ່ທັນເນາະ. ໄປ. ເອີ ອຶບ ອຶບ ເນາະ ເຖາະ ໂອ້ ເນາະ ຕອນວ່າເຂົ້າໄປຊື້ນະ ບໍ່ໄດ້ຖ່າຍຊ້ຳເນາະ ບ່າວຕູນ. ໂດຍ. ອັນ ມີສຽງເພງພີ່ນ້ອງເອີຍ ກໍເລີຍບໍ່ໄດ້ຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ອຶບ ໂອ້ໂຫ ໂອ້ ນ້ຳໃສ ມີນ້ຳບໍ່? ເນາະ. ເອີ ຕ້ອງວ່າປ່ອຍອຽນປ່ອຍເຕົ່າ ມັນກໍຊິໜອງນ້ຳນີ້ຕົວະ. ບໍ່ແມ່ນເພິ່ນລ້ຽງປາບໍ່ໝ່ອງນີ້? ຮະ? ເອົາ ລ້ຽງກໍຢ່າແລ້ວ. ບໍ່ເປັນຫຍັງເນາະ. ປ່ອຍເພິ່ນລະ ເພິ່ນນັ້ນກໍ ອຽນນີ້ເພິ່ນຫຼຸດລົງດິນຢູ່ແລ້ວ. ໃຊ້ໝ່ອງໃດ ໝ່ອງລົງມັນນີ້ ໝ່ອງມັນຊິລົງງ່າຍຫັ້ນຕົວະ. ແກ່ໄດ້ບັດນີ້. ໂອ້ ຍາມຟ້າລົງຝົນຕົກ ຊົງຊິອັນນັ້ນເນາະ ຊົງຊິມີອຶ່ງຫຼາຍຊ້ຳ. ແມ່ນເນາະ. ເອົ້າ ມັນເປັນໂຄກເປັນຫຍັງເດ້? ໂອ້ ຝົນຕົກຟ້າລົງ ແລ້ວຂີ່ລົດມານອນຖ້າຢູ່ນີ້ເດີ ພີ່ນ້ອງເອີຍ. ຊື້ເຕົ່າຄູ່ໜຶ່ງພີ່ນ້ອງເອີຍ ແລ້ວກໍອຽນອີກ 1 ໂລ. ປາດໂທ້ 10 ປາຍໂຕພຸ້ນເດ້ນີ້. ເທົ່າໃດເຮີ້ຍ? ກິໂລລະ 250,000. ໂລໜຶ່ງ 250,000. ແມ່ນ 1 ໂລ ອັນນີ້ໂຕລະ 150,000. ແມ່ອີ່ຫຼີຊະເນາະ. ໂດຍ. ເຮົາປ່ອຍລົງນ້ຳລົງໃນນີ້ແຫຼະ ມັນຈັ່ງຢູ່ນີ້. ໂດຍ ມີແຕ່ວ່າປ່ອຍລົງນ້ຳລົງໃນນີ້ ໃຊ່ ໃຊ່ ຫາໝ່ອງລົງກ່ອນຂ້ອຍກະ ຮຶບ ເບິ່ງໄດ໋ ຕົກລົງໄປນ້ຳອຽມ ນ້ຳອຽນນັ້ນກໍບໍ່ປານໃດເດ້ເຮີ້ຍ ເນາະ. ເປັນເງິນທາງ ນັ້ນໆໆ ເຫັນບໍ່? ນັ້ນໆໆ ຄັກແນ່ເດ້ບໍ່ຕູນ. ໂດຍ ຂ້ອຍບໍ່ໄດ້ເປັນຫ່ວງເຈົ້າດອກ ຂ້ອຍເປັນຫ່ວງໄມ້ກັນສັ່ນກັບໂທລະສັບຂ້ອຍນີ້. ບໍ່ວ່າເດີເນາະ ຈະຈືດຈະລຳເຈົ້າກໍໄດ້ ໂອ້ຍ. ນີ້ກໍເປັນເງິນທາງແມ່ເພິ່ນເນາະ ເພິ່ນໄດ້ຝາກເງິນມາໃຫ້ທາງບ່າວໄລ ປ່ອຍອຽນປ່ອຍເຕົ່າໃຫ້ແມ່ແດ່ເດີ ເພິ່ນວ່າເນາະ. ເພິ່ນກໍໄດ້ຝາກມາໃຫ້ທາງບ່າວໄລ ພໍໄດ້ຈ່າຍຄ່າຫ້ອງຄ່າຫໍນຳເນາະ. ຄືແມ່ນຕາຍແລ້ວບໍ່ນີ້? ຄືຊິເນົ່າ ໆ ວ່າຊິຕາຍໄວແທ້. ຍັງຢູ່ດອກເນາະ. ເຕົ່ານີ້ເປັນເຕົ່ານ້ຳບໍ່ ວ່າຕູນເຈົ້າ ເຕົ່ານ້ຳບໍ່? ເຄິ່ງບົກເຄິ່ງນ້ຳ ບໍ່ ເຄິ່ງບົກເຄິ່ງນ້ຳບໍ່? ໃຊ່ ມັນຕາຍແລ້ວບໍ່ຈັກ. ບໍ່ມີເລກມີເບີບໍ່ເຮີ້ຍ ເບິ່ງດູ ເບິ່ງກັນບໍ່? ເຈົ້າໄດ້ກິນມັນ ເຈົ້າກໍບໍ່ຢາກເບິ່ງເດ້ນີ້. ວ່າເດີ ເຫັນວ່າຮຽບຮ້ອຍແລ້ວ ບໍ່? ເພາະວ່າເຕົ່ານີ້ ຄັນຄົນຈັບນີ້ ຫົວເພິ່ນຊິຫົດເຂົ້າແລ້ວໄດ໋. ມັນແລ້ວ ແລ້ວຮຽບຮ້ອຍ ຫາຫຍັງກໍບໍ່ເຫັນ. ຂ້າງນີ້ກໍແຂງ ຂ້າງນີ້ກໍແຂງ ເຮັດຫຍັງກໍບໍ່ໄດ້ ມີແຕ່ວ່າປ້ອນມືເຂົ້ານີ້ແຫຼະ ໃຫ້ເພິ່ນຄົບແລ້ວດຶງອອກມາບັດນີ້. ປາດໂທ້ ເຕົ່າຄົບປານບໍ່ວ່າອີກແລ້ວ. ຫຍັງນະ? ເຕົ່າຄົບຜ້າດັງບໍ່ ເພິ່ນວ່ານະ. ເຫັນວ່າຊັ້ນແຫຼະ. ເພື່ອຜ້າຊິດັງເນາະ. ນິ້ວກໍຊິບໍ່ຂາດເພິ່ນບໍ່. ເອົາເນາະ ກະປ່ອຍເພິ່ນສູ່ກັບຄືນທຳມະຊາດເນາະ. ໂດຍ. ເອົາ ໃສ ເອົາ ດຽວເພິ່ນໄປເອງເພິ່ນດອກ. ດຽວເພິ່ນໄປເອງເນາະ ປ່ອຍສູ່ກັບຄືນທຳມະຊາດແລ້ວບັດນີ້ພີ່ນ້ອງເອີຍ. ເອົາເນາະ ໄປດີບັດນີ້ ໃສ ໃຊ້ເບິ່ງມັນກໍເຫັນຄືວຸ້ງລ່ອງຢູ່ ເນາະ. ຕົວຈະດອກກ້ອຍ. ເດ້ ໄປເດ້ ເຫັນເດ້ ໄປໄດ້ ມັນຊັນເດ້ປະຕູນ. ເອົາ ມັນຊັນເດ້ ເພິ່ນຕົກລົງເລີຍ. ຢູ່ນີ້ເນາະ ເນາະ. ຈັກວ່າເພິ່ນຊິຈົມນ້ຳຈັກ. ເອົາ ຫັ້ນເດ້ ຫັ້ນເດ້ ເພິ່ນໂຜ່ຫົວຂຶ້ນມາແລ້ວ. ເຈົ້າກໍວ່າເລິກແທ້ ມັນກໍມີຈົມມີພູຫັ້ນແຫຼະ. ໂຕນັ້ນຄືບໍ່ຂຶ້ນເລີຍບັດນີ້. ໃຊ້ເອົາໄມ້ເຄ່ຍມັນກ່ອນ. ເອົາເພິ່ນຂຶ້ນມາຄືເກົ່າກ່ອນ. ສະໝັກນ້ຳເດ້ນີ້ເນາະ ສະໝັກນ້ຳຕາຍຊ້ຳເດ້ນີ້. ອໍ ດຽວເພິ່ນກໍນັ້ນແຫຼະ ບໍ່ໄດ້ ປະເພິ່ນໄວ້ຢູ່ນີ້ແຫຼະເນາະ. ໂອ້ ແຕ່ວ່າຄືບໍ່ປອດ. ເຈົ້າຢ້ານມັນຕາຍບໍ່ນະ? ແມ່ນ. ມັນບໍ່ຕາຍ ເຊື່ອຂ້ອຍນີ້. ເອົາເນາະ ປ່ອຍອຽນຄືນ ຄືນສູ່ທຳມະຊາດ. ເອົາເນາະ ເອົາບຸນນຳກັນເນາະ. ໄປບາດນີ້ ຫັ້ນ ອຽນບັດເລີຍຫຼຸດໄປບາດນີ້. ໂຍ ຟັງໜ້າກົວອຽນນີ້ ເດີເນາະ. ໃສບາດນີ້ ບໍ່ເຫັນຈັກໂຕບາດນີ້. ໄປບາດນີ້ ຢ່າໃຫ້ເພິ່ນຈັບໄດ້ເດີບາດນີ້ເດີ. ເຫັນໄອ້ແຫເຫັນມອງມາແລ້ວດີກເດີບາດນີ້. ໃຊ້ເອົາລົງແມ່ໂຕນີ້ນະ. ເອົາລົງເລີຍບໍ່? ລົງໂລດ ດຽວມັນກໍໄປ ເອງ ເພິ່ນໂຜ່ຫົວອອກມາແລ້ວ. ນັ້ນແຫຼະ. ເອົາໄປຊະ ດຽວມັນກໍຂຶ້ນເອງດອກ ບໍ່ຍາກດອກ. ໄປຊະພີ່ນ້ອງ. ຮຽບຮ້ອຍບາດນີ້ ຮຽບຮ້ອຍພີ່ນ້ອງ. ອຶບ ໂອ້ ຕາຍ ຢ້ານໄດ້ຂ້ອຍ. ອຶບ ໂອ້ ເອົາ ອອກແມ່ແຜ່ລູກຢູ່ນີ້ແຫຼະ. ໂດຍ ໄຖ່ຊີວິດເພິ່ນແຫຼະເດ້. ໂດຍ ໄຖ່ຊີວິດເພິ່ນນະເນາະ. ແລ້ວແຕ່ເພິ່ນບາດນີ້. ກະເປັນເງິນທາງແມ່ເພິ່ນພີ່ນ້ອງເອີຍ ໃຫ້ມາປ່ອຍອຽນເພິ່ນນະ ເອົາບຸນນຳກັນເນາະ. ກະ ໂອ້ ຊິລອດຢູ່ບໍ່ວະ? ລອດ ໄປໃສຊິບໍ່ລອດ ເນາະ. ຊິໄປໃສ? ເດ້ ເພິ່ນໄປແລ້ວບັດນີ້. ປານນັ້ນເຈົ້າຢ້ານວ່າມັນອັນ ເນາະ ລອຍລ່ອງໆຢູ່ກິນ ຈົມນ້ຳຕາຍ ມັນບໍ່ຕາຍ ຂ້ອຍເວົ້າຢູ່. ນັ້ນເດ້. ຜ່ານໄປແລ້ວພີ່ນ້ອງເອີຍ. ເອົາຊັ້ນເນາະ ເດີແມ່ເດີ ທາງລູກກໍໄດ້ມາປ່ອຍອຽນໃຫ້ທາງແມ່ແລ້ວເປັນທີ່ຮຽບຮ້ອຍແລ້ວເດີເນາະ. ກະຂໍໃຫ້ແມ່ ຈັກຊິວ່າຈັ່ງໃດລະ ຄ້າຂາຍຫງາຍມືອີ່ຫຍັງກໍຂໍໃຫ້ລາບລື່ນຄືຈັ່ງອຽນເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ເນາະ. ເຮັດບຸນ ທຳທານ ປ່ອຍສັດ ໄຖ່ຊີວິດເພິ່ນ ພີ່ນ້ອງ. ກໍຂໍໃຫ້ແມ່ຢູ່ດີມີແຮງເນາະ, ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາ ສາທຸເນາະ. ໂອເຄຊັ້ນເນາະພີ່ນ້ອງ, ສຳລັບຄລິບນີ້ກໍທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະ. ສຳລັບຄລິບນີ້ກໍໄປແລ້ວພີ່ນ້ອງ, ສຽງເພງມາອີກແລ້ວ. ໄປ ສຳບາຍດີເດີເນາະ ໄປ.